ພີ່ໝົດທຸກຄົນເນາະ. ຄລິບວິດີໂອນີ້ກໍຄິດວ່າຈະພາລູກພີ່ທຸກຄົນໄປເບິ່ງກົກໝາກໝາກໜຶ່ງເນາະ. ມັນເປັນກົກໝາກໄຮ ແຕ່ວ່າໝາກໄຮທີ່ຍັງບໍ່ສຸກ ແລ້ວກໍໝາກໄຮທີ່ຍັງນ້ອຍເນາະ, ແຕ່ວ່າຮູ້ສຶກວ່ານົກເຂົ້າມາແລ້ວເນາະ. ເຮົາຈະໄປເບິ່ງວ່າໝາກໄຮຊະນິດນັ້ນນະເປັນຈັ່ງໃດເນາະ. ເຊິ່ງຕອນນີ້ລູກພີ່ທຸກຄົນກໍໜ້າຈະໄດ້ຍິນເນາະ ສຽງນົກມັນຮ້ອງ. ມັນມີສອງກົກນະ ໄປເບິ່ງກົກໜຶ່ງ ແຕ່ວ່າກົກໜຶ່ງຫັ້ນມັນໝົດແລ້ວເນາະ, ມັນໝົດແລ້ວກໍນົກບໍ່ກິນແລ້ວ. ແລ້ວກໍໄດ້ຍິນອີກ ສຽງນົກຮ້ອງອີກບ່ອນໜຶ່ງ ກໍເລີຍມາຫາເນາະ, ມາຫາແລ້ວກໍມາເຈີບ່ອນມັນກິນເນາະ. ແຕ່ວ່າເຮົາກໍສັງເກດໄປສັງເກດມາເນາະ ຕອນທຳອິດນະ ແລ້ວເບິ່ງໄປເບິ່ງມາ ມັນແມ່ນໝາກໄຮເນາະ, ໝາກໄຮຍັງນ້ອຍ ແຕ່ວ່າມັນມາກິນແລ້ວນະ. ເປັນຈັ່ງໃດ ເຮົາໄປເບິ່ງພ້ອມກັນເນາະ. ເຮົາຈະຖ້າເບິ່ງວ່າມີສັດປະເພດໃດມາກິນເນາະ. ຖືວ່າຢູ່ສູງເນາະ. ຕາຟານຊິຂຶ້ນມາຕິ ນັ້ນ ສຽງໝາກຳລັງເຂົ້າມາແລ້ວເນາະ. ເຊິ່ງນົກນ້ອຍກໍມີຫຼາຍເນາະ ແຕ່ວ່າເຮົາກໍຈະບໍ່ຍິງເນາະ. ລໍຖ້າຕົວເອກຂອງເລື່ອງເນາະ. ເຊິ່ງນົກນ້ອຍກໍຈະເຂົ້າມາຫຼາຍ ເຂົ້າມາຫຼາຍສຸດເລີຍ. ນົກຂຽວກໍມາແລ້ວ ນົກຂວກ ນົກອີ່ຫຍັງ ຮ້ອງບໍ່ເຊົາເລີຍນະ. ເຮົາຢາກເຫັນນົກທີ່ມັນໃຫຍ່ກວ່ານີ້ເນາະ ຢ່າງເຊັ່ນນົກເປົ້າ ນົກອີ່ຫຍັງ ຖ້າເປັນໄປໄດ້. ແຕ່ວ່າຄືຈະມີຄົນມາກວນຫຼາຍປະມານ. ຄົນອື່ນເຂົາໄປຫາເງິນເນາະ ໄອ້ເຮົາລະມາລຸປ່າເສີຍ ເງິນຊິຈ່າຍກໍບໍ່ມີ. ຄົນອື່ນເຂົາຫາເງິນໄດ້ມື້ລະລ້ານສອງລ້ານ ໄອ້ເຮົາຫາເງິນຈັ່ງໃດ? ໄອ້ເຮົາຫາເງິນຈັ່ງໃດ? ມານອນປ່າ ນອນປ່າກໍກິນເຂົ້າໄດ້. ໄປກ່ອນເນາະ. ນົກນ້ອຍກໍຜ່ານໄປແລ້ວເນາະ ແຕ່ວ່າກໍຍັງມີເນາະ. ຕອນນີ້ກໍເລີ່ມແລງແລ້ວ ຕໍ່ໄປເຮົາຈະເບິ່ງວ່າປ່າໃຫຍ່ຂະໜາດນີ້ນີ້ ຈະມີຮອກມາບໍ່ເນາະ. ເບິ່ງວ່າຮອກຍັງຈະເຫຼືອບໍ່ແຖວນີ້ຫັ້ນນະ. ຄັນວ່າບໍ່ມີກໍຖືວ່າໃກ້ໆຈະໝົດແລ້ວເນາະ. ໝາຍເຖິງວ່າຄົນມາຫາຕະຫຼອດນະ. ເປັນຈັ່ງໃດເຮົາໄປລຸ້ນເບິ່ງເນາະ. ແລະນີ້ກໍເປັນຮອກເອິກແດງໂຕ ຕົວແລກທີ່ເຂົ້າມາເນາະ ຕົວໃຫຍ່ຂະໜາດເລີຍ. ແລ້ວຢູ່ລຸ່ມມັນກໍມີອີກໂຕໜຶ່ງເນາະ ນີ້ຂຶ້ນມາແລ້ວ. ໂອ້ ຄໍອຶກແດງທັງສອງເລີຍ. ປາດໂທ້ ຊຶ່ງເຮົາກໍຈະແຈ້ງກັບລູກພີ່ທຸກຄົນເລີຍວ່າ ດົນໆເຮົາຈະເຫັນຫໍອຶກແດງ ເຮົາກໍຈະບໍ່ຍິງເນາະ ຄັນບໍ່ມີຫຼາຍໂຕເນາະ ເວັ້ນເສຍແຕ່ມັນມາອີກ ກໍບໍ່ແນ່ໃຈເນາະ ໂຕນັ້ນຕັດສິນໃຈອີກບາດໜຶ່ງ. ເຊິ່ງກໍຕົວໃຫຍ່ອຸ້ມລຸມເລີຍນະ ປາດໂທ້ ຕົວຜູ້ນະເລີຍ. ແຕ່ວ່າລົງໄປແລ້ວ ລົງໄປໝົດແລ້ວກໍເຮົາຍັງຄິດຖ້າເບິ່ງວ່າມີຕົວຫຍັງມາອີກເນາະ ເຮົາບໍ່ໄດ້ຍິງເນາະ ມີໂອກາດໄດ້ຍິງແຕ່ບໍ່ໄດ້ຍິງເນາະ. ອັນນີ້ຄືຕົວທີສີ່ແລ້ວນະທີ່ຂຶ້ນມາເນາະ ຫໍອຶກແດງຄືກັນ ຕົວນີ້ກໍ ຕົວທີ່ຂຶ້ນກ່ອນໜ້າລົງໄປໝົດແລ້ວ ຂຶ້ນມາໃໝ່. ອັນນີ້ຄືມາອີກແລ້ວ ອີກໂຕໜຶ່ງ. ໂອ້ ເຫັນບໍ່ ໂຕນີ້ກໍໂຕໃຫຍ່ເນາະ. ໂຕທີຫົກທີເຈັດແລ້ວນັ້ນນີ້. ໂອ້ ແດງ ເຫັນບໍ່ ທ້ອງມັນນະ ເຫັນບໍ່. ເບິ່ງດູ ເບິ່ງດູ ປາດໂທ້ ໂຕ ໂຕໃຫຍ່ຂະໜາດເລີຍ. ຄັນຈະຍິງນີ້ ຈຸດນີ້ຍິງໄດ້ແລ້ວເນາະ ແຕ່ວ່າເຮົາຈະເບິ່ງໄປເນາະ. ຄືເຮົາກໍເຂົ້າໃຈວ່າ FC ບາງຄົນກໍເນາະ ແບບຢາກໃຫ້ເຮົາລ່າແລ້ວກໍຍິງຫັ້ນນະ ແຕ່ວ່າຫຼາຍຄົນກໍຈະບໍ່ເຂົ້າໃຈໃນທ້ອງຖິ່ນທີ່ເຮົາອາໄສຢູ່ເນາະ ເພາະວ່າເຮົາລ່າຢູ່ ແຕ່ວ່າເຮົາກໍຕ້ອງໄດ້ປົກປັກຮັກສາໄປນຳຫັ້ນນະ ເພາະວ່າມັນຍາກທີ່ຈະໄດ້ເຫັນແບບນີ້ຫັ້ນນະ. ມີແຕ່ຫໍອຶກແດງຂຶ້ນມາເລີຍເນາະຕອນນີ້ ເພາະວ່າຟ້າມັນຍັງບໍ່ຄ່ຳເທື່ອນະ. ຫໍອຶກແດງນີ້ຈະເຂົ້າມາກ່ອນຫໍຫົວມົນເລີຍນະ ປົກກະຕິມັນຈະມາແຈ້ງໜ້ອຍໜຶ່ງ. ຊຶ່ງຕົວຕໍ່ມາເຮົາກໍຄິດວ່າຊິຍິງເນາະ ຖ້າໄດ້ເຫັນອີກ ຊຶ່ງໜ້າຈະຕົວນີ້ເນາະ ຕົວນີ້ເຮົາຂໍອະນຸຍາດເນາະ ຂໍອະນຸຍາດຍິງເນາະ ຕົວນີ້. ອັນນີ້ກໍຮອກເອິກແດງອີກຕົວໜຶ່ງ ຕົວໃຫຍ່ຂະໜາດ ອັນນີ້ຕົວຜູ້ຄືກັນເນາະ. ຈຸເຂົ້າໃຫ້ ໂອ້ ຖືກຂ້າງມັນເນາະ. ໜ້າຈະຖືກແລ້ວເນາະ ຖືກ ເຫັນບໍ່ ຫາງມັນດຽວໆຢູ່ຫັ້ນເນາະ ສະແດງວ່າຖືກຈຸດສຳຄັນແລ້ວ ດຽວມັນຄ່ອຍໆຕົກໄປເອງເນາະ. ເຊິ່ງເຮົາກໍເມື່ອກີ້ຮອກເອິກແດງມາໂຕໜຶ່ງເນາະ ເຮົາກໍເລີຍຍິງ ແລ້ວກໍຕົກໄປແລ້ວເນາະ. ເບິ່ງອີກວ່າຈະມີຈັກໂຕມາອີກເນາະ. ມິດເລີຍເນາະ ຮອກເອິກແດງນີ້ມັນມາແບບມິດໆເນາະ ເວລາຊິໄປ ໄປແບບມິດໆ ບໍ່ຄອບບໍ່ລາເນາະ ບໍ່ຄອບບໍ່ລາແທ້ໆ ໄປເລີຍ. ຕອນນີ້ກໍເລີ່ມຈະຄ່ຳແລ້ວເນາະ ຈັກໜ້ອຍເຮົາກໍຈະໄດ້ເມືອເນາະ. ອັນນີ້ກໍເປັນຮອກຫົວມົນເນາະ ຮອກຫົວມົນກໍເຂົ້າມາແລ້ວຕອນນີ້ ເຊິ່ງຮອກຫົວມົນກໍຕົວໃຫຍ່ຂະໜາດນະ ຕົວໃຫຍ່ເລີຍນະ. ເຊິ່ງຮອກກໍມາເນາະ ມາຢູ່ ແຕ່ວ່າເຮົາບໍ່ຍິງເນາະ. ມີຮອກມົນ ແລ້ວກໍອັນນີ້ຂະໜາດເຮົາຖ້າບໍ່ຮອດຄ່ຳເນາະ ເຮົາຖ້າໜ້ອຍໜຶ່ງ ເຮົາກໍຊິເມືອຫັ້ນນະ ເພາະວ່າປົກກະຕິຮອກມົນນີ້ຈະມາຄ່ຳໜ້ອຍໜຶ່ງເນາະ ແຕ່ເຫັນບໍ່ ອັນນີ້ຍັງບໍ່ຄ່ຳເທື່ອ. ແຕ່ວ່າຄິດວ່າຊິເມືອແລ້ວຫັ້ນນະ ຢູ່ຄ່ຳຫຼາຍ ເພາະວ່າມາຢູ່ພີ້ກໍໄກຫັ້ນນະ ແລ້ວເສັ້ນທາງມັນກໍຄິດວ່າຢ້ານຊິຫຼົງປ່າເນາະ ກໍສະແດງວ່າປ່າຢູ່ພີ້ນີ້ຍັງມີເນາະ ໝາຍເຖິງວ່າມີຂອງ. ຍັງມີຂອງຢູ່ເນາະ ມີຂອງດີຢູ່ ມີຮອກເອິກແດງແບບນີ້ເນາະ. ຮອກເອິກແດງດຽວນີ້ກໍຢາກຫາຍາກໜ້ອຍໜຶ່ງນະ ເວັ້ນແຕ່ຢູ່ປ່າແກ່ແບບນີ້ຫັ້ນນະ. ອັນນີ້ສະແດງວ່າໂອເຄຢູ່ເນາະ ຍັງມີຢູ່. ຄັນຖ້າດື່ມຈັກໜ້ອຍນີ້ ຮອກຄືຊິເຂົ້າຫຼາຍເນາະ ຮອກມົນ ຮອກອີ່ຫຍັງຈັ່ງຊີ້ນະ ຮອກຫົວມົນຫັ້ນແຫຼະ ຊິເຂົ້າມາຕອນຄ່ຳນະ. ທີ່ເຮົາຄິດວ່າກຳລັງຊິມ້ຽນເຄື່ອງກັບ ແຕ່ວ່າຮອກຍັງເຂົ້າມາຫຼາຍນະ ກໍເລີຍເສຍເວລາຖ່າຍນຳມັນໜ້ອຍໜຶ່ງເນາະ. ກໍຢາກເຫັນວ່າມີຫຼາຍໂຕແທ້ໆນະ ເຫັນບໍ່ ອັນນີ້ຮອກທີ່ເຮົາຍິງເກັບມາໄດ້ເນາະ ໂຕຜູ້ໂຕໃຫຍ່ເລີຍນະ. ຮ້ອງເລີຍເນາະ. ຕອນນີ້ເຮົາກໍຈະເມືອແລ້ວເນາະ. ຮອກມາຫຼາຍເນາະ ມາຫຼາຍ ຍອມຮັບ. ເຫັນບໍ່? ຢູ່ພຸ້ນ ພຸ້ນ ເຫັນບໍ່? ເຮົາຊິເມືອແລ້ວນະ ແຕ່ວ່າຮອກຍັງເຂົ້າເນາະ. ເຫັນບໍ່? ຢູ່ກ້ອງປ່ານີ້ມັນຈະມືດແລ້ວນະ ແຕ່ວ່າຢູ່ທາງນອກນີ້ຍັງແຈ້ງຢູ່ເນາະ. ແຖວນີ້ປ່າໃຫຍ່ຫັ້ນນະ ມັນກໍເລີຍເປັນອັນນີ້ເນາະ. ຄລິບນີ້ກໍຂໍລາລູກພີ່ທຸກຄົນພຽງເທົ່ານີ້ເນາະ. ຊອບກໍຢ່າລືມກົດໄລ ກົດແຊ ກົດຕິດຕາມໃຫ້ເນາະ. ຂໍຂອບໃຈເນາະ.